ດຽວຄູດອຍຈະເອົາຮູບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າສະພາບຂອງລູກນາງຢັດໄປຢູ່ສວນກ້ວຍຈີນ ດຽວນີ້ມັນເປັນແນວໃດ? ຖ້າກັບບ້ານກໍບໍ່ມີຄົນເບິ່ງ ບໍ່ມີຄົນແຍງ ບໍ່ມີຄົນແຕ່ງຄົບແຕ່ງກິນໃຫ້ກິນ ແລ້ວກະແມ້ກະທັ່ງບ້ານ ບ່ອນຫຼັບບ່ອນນອນກໍຍັງບໍ່ມີຫັ້ນນະ ແລ້ວກະກັບມາແລ້ວກະຈະຢູ່ຈັ່ງໃດ ກິນຈັ່ງໃດຫັ້ນນະ. ເປີດພາບມາ ພໍ່ແມ່ພີ່ນ້ອງເນາະ ກະຢູ່ທີ່ບ້ານຂອງຄູດອຍນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກະຢູ່ທີ່ຫຼັງບ້ານ ທາງຫຼັງກະຈະເປັນແມ່ນ້ຳຂອງ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄລິບນີ້ ພໍ່ແມ່ພີ່ນ້ອງເນາະ ກະຍັງຢູ່ກັບເລື່ອງລາວຂອງນາງຢັດຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກກະຄືດົນເຕີບທີ່ວ່າຄູດອຍບໍ່ໄດ້ອັບເດດຊີວິດການເປັນຢູ່ຂອງລູກນາງຢັດ ພໍ່ແມ່ພີ່ນ້ອງເນາະ ກະຄືນ້ອງອູນ້ອງອີນ ຫຼັງຈາກທີ່ວ່າຄຸນຍາຍ ຫຼືວ່າແມ່ເຖົ້າເນາະ ເພິ່ນໄດ້ເສຍກະດົນເຕີບເນາະ ແລ້ວກະຄູດອຍກະບໍ່ໄດ້ອັບເດດຊີວິດການເປັນຢູ່ຂອງນ້ອງອູນ້ອງອີນວ່າຢູ່ຈັ່ງໃດກິນຈັ່ງໃດຊ່ວງນີ້ຫັ້ນນະເນາະ. ກະຄືດຽວນີ້ເນາະ ກະຄືນ້ອງອູນ້ອງອີນ ພໍ່ແມ່ພີ່ນ້ອງເອີຍເນາະ ນັບຕັ້ງແຕ່ຄຸນຍາຍເສຍໄປບາດນີ້ເນາະ ຫຼັງຈາກຄຸນຍາຍເສຍໄປແລ້ວກະຄືບໍ່ມີຜູ້ປົກຄອງ ເພາະວ່ານ້ອງເພິ່ນກະຍັງນ້ອຍ ພໍ່ແມ່ພີ່ນ້ອງເນາະ. ນ້ອງອີນໃຫຍ່ສຸດກະອາຍຸ 9 ປີເນາະ ແລ້ວກະນ້ອງອູກະປະມານ 6 ປີ 7 ປີນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ກະຄືນ້ອງເພິ່ນທັງສອງກະຍັງນ້ອຍ ຍັງເບິ່ງແຍງຕົວເອງບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະນອກຈາກທີ່ວ່າເບິ່ງແຍງຕົວເອງບໍ່ໄດ້ ກະເຮືອນຢູ່ກະບໍ່ມີດຽວນີ້ ພໍ່ແມ່ພີ່ນ້ອງເອີຍເນາະ. ຄືພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ ຄລິບທີ່ວ່າກ່ອນໆ ທີ່ວ່າຄູດອຍໄດ້ລົງໄປ ເພາະວ່າເຮືອນຂອງນາງຢັດເນາະ ມັນບໍ່ມີການສ້ອມແຊມ ມັນບໍ່ມີການແປງໃໝ່ເນາະ ເພາະວ່າພື້ນມັນເປັນປວກເປັນຫຍັງກິນເຊາະໝົດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະຄືພື້ນມັນຫຼຸບລົງ ພໍ່ແມ່ພີ່ນ້ອງເນາະ ພື້ນມັນຫຼຸບລົງ ແລ້ວກະບາດນີ້ກະຄືມັນປວດມັນເພ ກະຄືຈະຢູ່ຫັ້ນກິນນອນຢູ່ຫັ້ນບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ກະມື້ສຸດທ້າຍທີ່ວ່ານ້ອງອູນ້ອງອີນຈະຢູ່ເຮືອນຫັ້ນ ພໍ່ແມ່ພີ່ນ້ອງເນາະ ກະຄືນ້ອງອີນໜຶ້ງເຂົ້າ ແລ້ວກະພື້ນມັນຫຼຸບເນາະ ແລ້ວກະທັງເຂົ້າທັງມະຫຍັງກະຄືປີນຄ່ອມໝົດ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະບາດນີ້ກະຄືນ້ອງອູນ້ອງອີນກະໄປຢູ່ກັບ ກະຄືນ້ອງສາວຕ່າງແມ່ຂອງນາງຢັດ ຢູ່ທີ່ສວນກ້ວຍຈີນ ຢູ່ທີ່ເມືອງເມິງ ພໍ່ແມ່ພີ່ນ້ອງເນາະ. ຈາກເມືອງຜາອຸດົມໄປກະໄກເຕີບ ເພາະວ່າຈາກເມືອງຜາອຸດົມໄປມັນຕ້ອງໄປຜ່ານເມືອງປາກທ່າ ເມືອງຫ້ວຍຊາຍ ແລ້ວຈຶ່ງຈະເຂົ້າໄປເມືອງເມິງແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ເປັນນ້ອງສາວຕ່າງແມ່ຂອງນາງຢັດເນາະ ມາຮັບນ້ອງອູນ້ອງອີນໄປຢູ່ນຳ ຢູ່ທີ່ສວນກ້ວຍພຸ້ນແຫຼະ. ເພາະວ່າຢູ່ພີ້ມັນກະບໍ່ມີຄົນເບິ່ງ ບໍ່ມີຄົນແຍງ ບໍ່ມີໃຜແຕ່ງຄົບແຕ່ງກິນໃຫ້ກິນແບບນີ້ນະ. ອີກຢ່າງກະນ້ອງເພິ່ນສອງຄົນກະຍັງເບິ່ງແຍງຕົວເອງບໍ່ໄດ້ຫັ້ນນະເນາະ ບໍ່ຮູ້ວ່າຈະກິນເຂົ້າຢູ່ໃສ ເອົາເຂົ້າທາງໃດມາກິນແບບນີ້ຫັ້ນນະເນາະ. ແລ້ວກະນ້ອງສາວຕ່າງແມ່ຂອງນາງຢັດ ພໍ່ແມ່ພີ່ນ້ອງເນາະ ເລີຍມາຮັບໄປຢູ່ນຳຢູ່ທີ່ສວນກ້ວຍຈີນ ພໍ່ແມ່ພີ່ນ້ອງເອີຍ. ສະພາບນີ້ ໂອ້ໂທ້ ເບິ່ງບໍ່ໄດ້ເລີຍແຫຼະ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະເອົາຮູບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າສະພາບຂອງລູກນາງຢັດໄປຢູ່ສວນກ້ວຍຈີນ ດຽວນີ້ມັນເປັນແນວໃດເນາະ. ສະພາບກໍຄືໜ້າເວທະນາ ໜ້າສົງສານ ພໍ່ແມ່ພີ່ນ້ອງເອີຍ. ສະພາບນີ້ເບິ່ງບໍ່ໄດ້ເລີຍເນາະ. ບໍ່ຮູ້ວ່າຈະເຫັນຫຼືບໍ່ເນາະ. ດຽວຄູດອຍຄ່ອຍເອົາຂຶ້ນຢູ່ໜ້າຈໍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ ມີສອງຮູບພໍ່ແມ່ພີ່ນ້ອງເນາະ. ນີ້ ກໍຄືສະພາບນີ້ເບິ່ງບໍ່ໄດ້ເລີຍພໍ່ແມ່ພີ່ນ້ອງ. ໄປຢູ່ພຸ້ນກໍຄືຕາມເອື້ອຍຮ່ວມວ່າ ກໍຄືເຄື່ອງຂອງແມ່ນຫຍັງກະບໍ່ໄດ້ເອົາໄປ ເອົາໄປແຕ່ຊຸດດຽວສອງຊຸດແບບນີ້ນະ. ໄປຢູ່ພຸ້ນແລ້ວບັດນີ້ມັນໜາວ ບັດນີ້ແມ້ກະທັ່ງກໍຄືໂສ້ງເສື້ອກັນໜາວນຸ່ງກໍບໍ່ມີ ແມ້ກະທັ່ງເກີບໃສ່ກໍບໍ່ມີ ພໍ່ແມ່ພີ່ນ້ອງເອີຍ. ນອນຕອນຄ່ຳຕອນຄືນກໍຄືຜ້າຫົ່ມ ຫົ່ມກະຍັງບໍ່ມີຫັ້ນນະ ມີແຕ່ວ່າຜ້າຫົ່ມມັນຂາດໆ ແບບຜ້າຫົ່ມມັນນ້ອຍ ບໍ່ເປັນຜ້າຫົ່ມທີ່ວ່າມັນອຸ່ນ ພໍ່ແມ່ພີ່ນ້ອງເນາະ. ເພາະວ່າໄປຢູ່ສວນກ້ວຍນີ້ ມັນຕ້ອງໄປຢູ່ແຄມເນາະ ມັນຕ້ອງໄປຢູ່ແຄມ ມັນເປັນແຄມທີ່ວ່າຈີນເພິ່ນເຮັດໃຫ້ເປັນກະຕູບນ້ອຍໆເນາະ ຕິດໆກັນແບບນັ້ນຫັ້ນນະ ເປັນຫ້ອງໃຜຫ້ອງມັນຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະນ້ອງອູນ້ອງອິນກໍໄປຢູ່ກັບນ້ອງສາວຕ່າງແມ່ຂອງນາງຢັດ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍຄືນ້ອງອູນ້ອງອິນໂທຫາເອື້ອຍຮ່ວມເນາະ ບອກກັບເອື້ອຍຮ່ວມ ບອກວ່າຕົວເອງຢາກກັບບ້ານສຸດ ແຕ່ວ່າຊິກັບແລ້ວກະກັບບໍ່ໄດ້ ເພາະວ່າຖ້າຫາກວ່າກັບມາ ກໍຄືແມ້ກະທັ່ງບ້ານກະບໍ່ມີບ່ອນໃຫ້ຢູ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືບໍ່ມີ ຖ້າກັບບ້ານກໍບໍ່ມີຄົນເບິ່ງ ບໍ່ມີຄົນແຍງ ບໍ່ມີຄົນແຕ່ງຄົບແຕ່ງກິນໃຫ້ກິນ ແລ້ວກະແມ້ກະທັ່ງບ້ານ ບ່ອນຫຼັບບ່ອນນອນກໍຍັງບໍ່ມີຫັ້ນນະ ແລ້ວກະກັບມາແລ້ວກະຈະຢູ່ຈັ່ງໃດກິນຈັ່ງໃດຫັ້ນນະ ກໍຄືແມ່ນຫຍັງກໍບໍ່ມີແບບນີ້ຫັ້ນນະ ກໍເລີຍຕ້ອງພາກັນອົດຢູ່ພຸ້ນ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍສະພາບກໍຄືຮູບທີ່ວ່າຄູດອຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງນັ້ນແຫຼະເນາະ ເພາະວ່ານັບຕັ້ງແຕ່ຄຸນຍາຍເສຍ ຄູດອຍກະບໍ່ໄດ້ຕິດຕໍ່ຫານາງຢັດເລີຍ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່ານາງຢັດໄດ້ເຫັນຫຼືບໍ່ ກ່ຽວກັບລູກຂອງຕົນເອງຫັ້ນນະ ແລ້ວກະໄປຢູ່ສວນກ້ວຍ ແລ້ວກະມັນຈະເປັນຈັ່ງໃດ ຄູດອຍກະບໍ່ໄດ້ຕິດຕໍ່ຫາ ກະບໍ່ໄດ້ຖາມ ນັບຕັ້ງແຕ່ຄຸນຍາຍເສຍກະໄດ້ດົນເຕີບ ເກືອບຊິຮອດເດືອນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໜ້າຈະຮອດເດືອນປາຍແລ້ວແຫຼະ ຕັ້ງແຕ່ຄຸນຍາຍຂອງນາງຢັດເສຍ ຄູດອຍກະມີແຕ່ເຂົ້າໄປຫາລູກຂອງນາງຢັດເທື່ອໜຶ່ງສອງເທື່ອ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຖ້າຫາກວ່ານ້ອງອູນ້ອງອິນຢູ່ບ້ານ ພໍ່ແມ່ພີ່ນ້ອງ ມັນບໍ່ມີຄົນເບິ່ງ ບໍ່ມີຄົນແຍງ ແລ້ວກະທາງທີມງານຂອງເຮົາກະດົນໆຈຶ່ງເຂົ້າໄປເທື່ອໜຶ່ງເນາະ ເພາະວ່າເຮົາຈະເຂົ້າໄປຕະຫຼອດ ມັນກະບໍ່ມີເລື່ອງງົບປະມານຂອງມັນ ພໍ່ແມ່ພີ່ນ້ອງເອີຍເນາະ. ກະດົນໆ ຖ້າຫາກວ່າມີຜູ້ໃຫຍ່ໃຈບຸນເພິ່ນເອັນດູສົງສານ ຢາກເຮັດບຸນ ເພິ່ນກະຝາກມານຳຄູດອຍ ແລ້ວກະທີມງານເນາະ. ຄູດອຍກັບທີມງານກະເປັນສະພານບຸນ ກະເຂົ້າໄປຫາ ເຂົ້າໄປຊື້ເຂົ້າສານອາຫານແຫ້ງເລັກໆນ້ອຍໆ ເຂົ້າໄປໃຫ້ເນາະ. ແລ້ວກະຖ້າຫາກວ່າຈະເຂົ້າໄປຕະຫຼອດ ເຂົ້າໄປທຸກມື້ ເຂົ້າໄປອັນນັ້ນ ມັນກະບໍ່ໄຫວ ພໍ່ແມ່ພີ່ນ້ອງເອີຍເນາະ. ກະແມ່ນຫຍັງມັນຈະເກີດແນວໃດ ມັນຈະເປັນ ກະຈະຕ້ອງປ່ອຍໄປຕາມນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າໂຕນີ້ກະເປັນເຄສທີ່ວ່າມັນໜັກໜ່ວງ ພີ່ນ້ອງເອີຍເນາະ. ກໍຄືເຮົາເອົາບໍ່ຢູ່ແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າມັນໜັກໜ່ວງ. ເພາະວ່າເຄສຂອງຄົນອື່ນນີ້ກໍຄືບໍ່ມີອັນອື່ນ ແຕ່ວ່າຍັງມີຜູ້ປົກຄອງ ຍັງມີພໍ່ ຍັງມີແມ່ ຫຼືວ່າຍັງມີແມ່ຢູ່ນຳຫັ້ນນະເນາະ. ຢ່າງໜ້ອຍແມ່ກໍຊ່ວຍແຕ່ງຄົບແຕ່ງກິນໃຫ້ລູກກິນ ເວລາມີກໍຄືຄົນມາຊ່ວຍເຫຼືອ ມາຊື້ເຂົ້າສານອາຫານແຫ້ງ ກໍຢ່າງໜ້ອຍກໍຍັງມີແມ່ຢູ່ນຳ ຄອຍແຕ່ງຄົບແຕ່ງກິນ ກໍຄືໜຶ້ງເຂົ້າເປົ່າໄຟໃຫ້ກັບລູກຫັ້ນນະ. ແຕ່ວ່າໂຕນີ້ນ້ອງອູນ້ອງອິນກໍອາຍຸກໍຍັງບໍ່ຮອດ 10 ປີ ກໍຖ້າຫາກວ່າຈະຢູ່ຕາມລຳພັງກໍຄືມັນບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເດັກນ້ອຍສ່ຳນັ້ນ ມັນຕ້ອງມີຜູ້ປົກຄອງຫັ້ນນະເນາະ. ກະດຽວນີ້ໄປຢູ່ສວນກ້ວຍ ມັນຈະເປັນແນວໃດກະບໍ່ຊ່າງຈະວ່າ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຢູ່ສວນກ້ວຍນີ້ ໂອ້ໂທ້ ເລື່ອງລຳບາກ ແລ້ວກະເລື່ອງສານເຄມີ ພໍ່ແມ່ພີ່ນ້ອງເອີຍ. ເພາະວ່າຄູດອຍເຄີຍເຫັນ ເພາະວ່າຢູ່ແຖວບ້ານຂອງຄູດອຍນີ້ ແຕ່ກີ້ນີ້ເພິ່ນກະເຮັດ ແຕ່ວ່າດຽວນີ້ເພິ່ນກະເລີ່ມມາເຮັດໃໝ່ແລ້ວ ກໍຄືເລື່ອງຢານ ໂອ້ໂທ້ ຂະໜາດເຮົາຂີ່ລົດ ຜ່ານໄປຕາມທາງນີ້ກະຄື ໂອ້ໂທ້ ຍັງຂິວຍັງເໝັນ ຢາທີ່ວ່າເພິ່ນສີດຢູ່ທີ່ສວນກ້ວຍຫັ້ນນະ ເພາະວ່າຈີນເພິ່ນໃຊ້ເຄມີຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ໄດ້ແຕ່ດູຕົນ ໄດ້ແຕ່ເອັນດູຫັ້ນແຫຼະ ແຕ່ວ່າເຮົາກໍເຮັດຫຍັງບໍ່ໄດ້ ເພາະວ່າຜ່ານມາເຮົາກໍເຂົ້າໄປເບິ່ງ ເຂົ້າໄປແຍງ ເຂົ້າໄປຊ່ວຍເຫຼືອຫຼາຍ ສະເພາະນາງຢັດກັບລູກໆ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຮອດຄາວນີ້ມັນກໍຮອດເວລາ ມັນຈຳເປັນ ຍ້ອນຫຍັງ ກໍຍ້ອນການຕັດສິນໃຈຜິດຂອງນາງຢັດ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່ານາງຢັດບໍ່ໄປເອົາຜົວຄົນຈີນ ບໍ່ໄປຢູ່ປະເທດຈີນ ມັນກະບໍ່ເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ຊ່າງຊິເຮັດແນວໃດ ກະມີແຕ່ປ່ອຍໄປຕາມເວນຕາມກຳ. ຖ້າຫາກວ່າມື້ໃດເນາະ ນ້ອງອູນ້ອງອີນກັບມາຢູ່ບ້ານ ຄູດອຍກັບທີມງານກະຈະໄປອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພາະວ່າເຂດນ້ອງອູນ້ອງອີນນີ້ກະເປັນເຂດໃຫຍ່ ແລ້ວກະມີ FC ແລ້ວກະຜູ້ໃຫຍ່ໃຈບຸນຫຼາຍທ່ານທີ່ວ່າເປັນຫ່ວງເດັກນ້ອຍຕາດຳໆສອງຄົນ ທີ່ວ່າບໍ່ຮູ້ອີ່ຫຍັງເລີຍເນາະ ແລ້ວກະໄດ້ຮັບກຳຈາກແມ່ເປັນຄົນເຮັດເນາະ. ເພາະວ່າແຕ່ກີ້ກະຄືບໍ່ມີຫຍັງກະຍັງມີແມ່ ແມ່ກະຍັງຊ່ວຍແຕ່ງຄົບແຕ່ງກິນໃຫ້ນະເນາະ. ແລ້ວກະດຽວນີ້ກະຄືນ້ອງອູນ້ອງອີນນີ້ກະຄືກາຍເປັນຄົນໃຈແຕກແລ້ວ ພໍ່ແມ່ພີ່ນ້ອງເນາະ ກະຄືໃຈແຕກຕັ້ງແຕ່ຍັງນ້ອຍ ເພາະວ່າມັນຂາດຄົນສຶກສາອົບຮົມ ຄົນຄອຍບອກຄອຍສອນ ມັນບໍ່ມີ ພໍ່ແມ່ພີ່ນ້ອງເອີຍເນາະ. ດຽວນີ້ກະຄື ໂອ້ ຄວາມສົນ ຄວາມດື້ນີ້ກະຄືສຸດຍອດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຄູດອຍກະບໍ່ຮູ້ວ່າຖ້າຫາກວ່າໃຫຍ່ມາອີກໜ້ອຍໜຶ່ງຈະເປັນແນວໃດ ຈະເປັນຄົນຂີ້ເຫຼົ້າເມົາຢາ ຫຼືວ່າຕິດສິ່ງເສບຕິດຫຼືບໍ່ຫັ້ນນະເນາະ. ຕາມຄູດອຍຄິດກະບໍ່ຢາກໃຫ້ມັນມີບັນຫາໂຕນັ້ນ ແຕ່ວ່າເຮົາກະປາສະຈາກບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າສະພາບແວດລ້ອມຢູ່ບ້ານທີ່ວ່ານ້ອງອູນ້ອງອີນຢູ່ເນາະ ກະຄືບ້ານຂອງນາງຢັດ ກະຄືຄົນຂີ້ລັກມັກຈົກ ຄົນຕິດສິ່ງເສບຕິດນີ້ຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະແຮງຮ້າຍ ນ້ອງອູນ້ອງອີນກະເປັນຄົນທີ່ວ່າໃຈແຕກຕັ້ງແຕ່ນ້ອຍ ແມ່ຖິ້ມຕັ້ງແຕ່ນ້ອຍແບບນີ້ ແຮງມີປົມໃນໃຈ ກະບໍ່ຮູ້ວ່າຕໍ່ໄປນ້ອງໆເພິ່ນຈະເປັນແນວໃດເນາະ. ກະເປັນຈັ່ງໃດ ດຽວຄູດອຍຄອຍອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ກະພໍທີ່ວ່າມີຫຍັງເຮົາຈະຊ່ວຍເຫຼືອກັນໄດ້ເນາະ ກະທາງບັນດາ FC ແລ້ວກະຜູ້ໃຫຍ່ໃຈບຸນເນາະ ແລ້ວກະທາງທີມງານເຮົາ ກະຖ້າຫາກວ່າພໍມີຫຍັງທີ່ວ່າຈະຊ່ວຍເຫຼືອກັນໄດ້ ເຮົາກະຈະເບິ່ງໄປຕາມນັ້ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຖ້າຫາກວ່າມີຜູ້ໃຫຍ່ໃຈບຸນເນາະ ຢາກຊ່ວຍເຫຼືອ ຢາກ ກະຄືຊື້ເຂົ້າປາອາຫານແຫ້ງ ທາງທີມງານເຮົາກະຍິນດີເປັນສະພານບຸນໃຫ້ ຄືແຕ່ລະເທື່ອຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ນ້ອງໆເພິ່ນກະໄປຢູ່ທີ່ສວນກ້ວຍຈີນ ກະລໍເບິ່ງຕໍ່ໄປວ່ານ້ອງໆເພິ່ນຈະເປັນຈັ່ງໃດເນາະ. ໂຕນີ້ເຮົາກະບໍ່ຮູ້ວ່າຈະແກ້ໄຂແນວໃດ ເພາະມັນຮອດທາງຕັນແລ້ວ ພໍ່ແມ່ພີ່ນ້ອງເນາະ. ເຮົາກະປ່ອຍໄປຕາມເວນຕາມກຳ ກະມີແຕ່ຕິດຕາມເບິ່ງຊີວິດການເປັນຢູ່ຂອງນ້ອງໆເພິ່ນເນາະ. ຖ້າວ່ານ້ອງໆເພິ່ນຕ້ອງການຄວາມຊ່ວຍເຫຼືອມີຫຍັງ ເຮົາພໍຈະຊ່ວຍໄດ້ ເຮົາກໍຈະຊ່ວຍ ຖ້າຊ່ວຍເຫຼືອບໍ່ໄດ້ ເຮົາກະບໍ່ຊ່າງວ່າ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ກະອຸກໃຈສົມຄວນ ພໍ່ແມ່ພີ່ນ້ອງເນາະ ເອັນດູນ້ອງອູນ້ອງອີນ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ມາຫຍັງລູກນະ ໂທ້ ອຸ້ມໝາກ ເບິ່ງ ສະບາຍດີເດ້ ເບິ່ງ ຢືນນີ້ ສະບາຍດີກ່ອນນະ ປະມາກ່ອນນະ ສະບາຍດີເດ້ ໂອ້ຍ ສະບາຍດີ ມາຕຸກຕາ ມາ ສະບາຍດີ ມາຕຸກຕາ ຊ່າງສະບາຍດີບໍ່ ຊ່າງ ມາ ມາ ໂອ້ຍ ຫຼານສອງຄົນ ພໍ່ແມ່ພີ່ນ້ອງເອີຍ ນີ້ ອັນໜຶ່ງຕຸກຕາ ອຸ້ງອິງກັບຕຸກຕາ ມາ ໂອ້ຍ ມາຫາພໍ່ຈະໄດ້ ໂອ້ ນະ ຕຸກຕາສະບາຍດີເດີ ສະບາຍດີເດີ ສະບາຍດີ ມາ ອຸ້ງອິງສະບາຍດີໃຫ້ຕຸກຕາເບິ່ງໄດ້ມາ ນະ ມາ ສະບາຍດີມາ ສາ ສະບາຍດີມາ ມາ ອຸ້ງອິງສະບາຍດີໃຫ້ຕຸກຕາເບິ່ງກ່ອນມາ ນະ ເຮັດຄືອຸ້ງອິງເດີ ເບິ່ງມັນອຸ້ງອິງເດີ ຕາເດີ ສະບາຍດີ ມາຕຸກຕາສະບາຍດີເດ້ ສະບາຍດີເດ້ ນີ້ ສະບາຍດີຄືອຸ້ງອິງເນາະ ນີ້ ນົບຈະນີ້ໂອ ນົບຈະນີ້ໂອ ຄືອຸ້ງອິງເນາະ ສະບາຍດີຄືອຸ້ງອິງເນາະ ສະບາຍດີບໍ່ເປັນ ຕຸກຕາສະບາຍດີບໍ່ເປັນ ພໍ່ແມ່ພີ່ນ້ອງເອີຍເນາະ ບໍ່ເຄີຍເຂົ້າກ້ອງກະ ແລ້ວກະບໍ່ຮູ້ເດ້ເນາະ ພາສາລາວກະໜ້າຈະບໍ່ຮູ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ໄປ ຢູ່ນຳຕຸກຕາເດີ ສະບາຍດີ ແລ້ວກໍໄປເດີ ໄປເລີຍ ບໍ່ຕ້ອງໄປຢູ່ບົນແດດເດີລູກ. ກະຈະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະມີແຕ່ມາອັບເດດຊີວິດການເປັນຢູ່ຂອງນ້ອງອູນ້ອງອີນ ຫຼືວ່າລູກນາງຢັດ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮູ້ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະຄືນ້ອງທັງສອງເພິ່ນກະໄປຢູ່ທີ່ສວນກ້ວຍຈີນ ຢູ່ທີ່ເມືອງເມິງ ໄກສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ຮູ້ວ່ານາງຢັດໄດ້ຮູ້ຂ່າວຫຼືບໍ່ ເພາະວ່າຄູດອຍກໍບໍ່ໄດ້ຕິດຕໍ່ດົນເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ກະສຸດທ້າຍນີ້ຄູດອຍກະຂໍອວຍໄຊພອນເນາະ ໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສິ່ງທີ່ສຳຄັນກະຂໍໃຫ້ອາຍຸຍືນຍາວ ຢູ່ຮອດເປັນ 100 ປີ ເປັນ 1000 ປີເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.